ຊິອອກໄປຊື້ຂອງກິນຢູ່ຕະຫຼາດພຸ້ນນະ. ໂອ້ ດຽວພວກອ້າຍຊິຕາມໄປນຳ. ນ້ອງພອຍຊິອອກໄປຊື້ຂອງກິນເນາະ. ໄປຊື້ຫຍັງ? ຊື້ເຫັດ. ຊື້ເຫັດ. ໂອ້ ຊື້ເຫັດບົດມາແກງນະເພິ່ນວ່າເນາະ. ບົດແກງໜໍ່ໄມ້ເນາະ ແກງໜໍ່ໄມ້ມັນດົກ. ອັນນ່າ ດຽວ ເຊົາແລ້ວ ອັນຂາຍເຄື່ອງນະ. ໂດຍ. ເມືອແລ້ວ ຈັກໜ້ອຍໄປກິນເຂົ້ານຳກັນເດີ ໄປຫຼິ້ນນຳ. ຢູ່ໃສ? ຢູ່ເຮືອນນ້ອງພອຍ. ອໍ ໄປຫຼິ້ນນຳກັນເດີ. ເປັນຈັ່ງໃດບັດ ແຕ່ງງານແລ້ວປີນີ້ເນາະ. ໂອ້ ເປັນໃດມາຢູ່ ໃຊ້ຊີວິດໃນເມືອງລາວເຮົາ? ໂອ້ ສະບາຍ ສະບາຍເນາະ. ສຳລັບຄົນທີ່ບໍ່ທັນເຄີຍມາໃຊ້ກະບໍ່ທັນຮູ້. ອໍ ໃຜເຄີຍມາໃຊ້ລະອາດຈະຫຼົງໄຫຼ ຫຼົງໄຫຼເນາະ. ແມ່ນ. ຖືວ່າພີ່ນ້ອງຊາວລາວເຮົາກະໂອເຄເນາະ. ແມ່ນ. ປັບໂຕເຂົ້ານຳກັນໄດ້. ເປັນຫົວໜ້າເດັກແນວເລີຍແຫຼະ. ບ້ານນາດີເດີທ່ານຜູ້ຊົມ ເມືອງມະຫາໄຊ. ມື້ນີ້ບ່າວຈ້ອຍເດີນທາງມາຮອດພີ້ລະ ຊິໄປຫານ້ອງພອຍ. ເປັນ FC ນ້ອງພອຍເດ້ ບ່າວຈ້ອຍກະເຫັນແຕ່ເຂົາເຈົ້າຖ່າຍນ້ອງເພິ່ນ. ມື້ນີ້ມາກັບທີມງານເຮົາເລີຍ. ໂອ້ ບັນຍາກາດບ້ານເພິ່ນສຸດຍອດເລີຍທ່ານຜູ້ຊົມ. ຊົນນະບົດລາວ. ຮອດແລ້ວບໍ່? ຄືທາງຕັນເຮີ້ຍ. ແມ່ນທາງຕັນເນາະ ທາງຄອນກຣີດ. ໂອ້ ທາງຄອນກຣີດທີ່ບ່າວຕ້ອມເຂົາ ບ່າວຕຽງຄຳ ແລະ ເປັນຄົນສ້າງ. ວ້າ ຊຸມຊົນເລັກນ້ອຍມີທາງຄອນກຣີດເນາະ ໄມ່ທຳມະດາ. ໂອ້ ຄັກໆໆເນາະ. ໂອ້ ນີ້ການສ້າງໃໝ່ບໍ່? ຊ້າຍຫຼືຂວາ? ພຸ້ນເດ້ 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 ພຸ້ນ. ນີ້ທິດ ນີ້ທິດ ແນມເຫັນຢູ່ພຸ້ນ ແນມເຫັນຢູ່ນ້ອງພອຍພຸ້ນ. ຊ້າຍມື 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 ເດີ ໄປຫັ້ນ ຊ້າຍມື. ໂອ້ ແບບຂີ້ງົວຂີ້ຄວາຍຍັງເຕັມຢູ່. ນີ້ແຫຼະ ຊ້າຍມື. ເອົ້າ ມັນເຂົ້າທາງໃດນີ້? ເຮົາເຂົ້າທາງນີ້. ໂອ້ ບ້ານເຂົາເຈົ້ານີ້ຍັງດັ້ງເດີມແຮງຂະໜາດເນາະ. ມີຫຼາຍທາງ. ສະບາຍດີເດີ ສະບາຍດີເດີ. ພຸ້ນນ້ອງພອຍ. ໂອ້ ຄືອູດກາງເວັນແທ້ບາດນີ້ນະ. ນ້ອງພອຍສະບາຍດີ. ປ້າໂທ້ ເຫັນແຕ່ໃນເຟສເນາະ ມື້ນີ້ມາເຫັນຕົວຈິງ. ໂອ້ ງາມເນາະ ງາມເນາະ ສວຍຂະໜາດ. ນ້ອງພອຍ ສາວບ້ານນາດີ. ບໍ່ໄດ້ໄປທາງໃດບໍ່ມື້ນີ້ລະ? ບໍ່ໄດ້ ຍັງບໍ່ໄດ້ດຳນາບໍ່? ຍັງ ຫາກະຕົກກ້າ ຫາກະຕົກກ້າ. ສວຍເນາະເພິ່ນເນາະ ຕົກກ້າ. ອັນນີ້ ນີ້ເຮືອນເຈົ້າບໍ່? ແມ່ນ. ຢູ່ນີ້ລະເຮືອນເພິ່ນເນາະ. ນີ້ທ່ານຜູ້ຊົມ ນ້ອງພອຍ ສາວບ້ານນາດີ ເຫັນແຕ່ໃນເຟສ ວ້າ ກົດໃຈໃຫ້ຕະຫຼອດເລີຍເນາະ. ມື້ນີ້ມາຮອດເຫັນຕົວຈິງແລ້ວ ສວຍຂະໜາດ. ຊິອອກໄປຊື້ຂອງກິນຢູ່ຕະຫຼາດພຸ້ນນະ. ໂອ້ ດຽວພວກອ້າຍຊິຕາມໄປນຳ. ນ້ອງພອຍຊິອອກໄປຊື້ຂອງກິນເນາະ. ໄປຊື້ຫຍັງ? ຊື້ເຫັດ. ຊື້ເຫັດ. ໂອ້ ຊື້ເຫັດບົດມາແກງນະເພິ່ນວ່າເນາະ. ບົດແກງໜໍ່ໄມ້ເນາະ. ແກງໜໍ່ໄມ້ມັນດົນໂພດບໍ່? ເຮົາວ່າຊິຊື້ແລ້ວເມື່ອກີ້ນະ ແຕ່ວ່າຢ້ານນ້ອງບໍ່ຢູ່ເຮືອນ. ກໍເລີຍເຂົ້າມາເບິ່ງກ່ອນ ໃຫ້ນ້ອງເພິ່ນຊິເອົາລົດຖີບໄຟຟ້າອອກໄປ. ຊິພາກັນໄປຊື້ແນວຢູ່ແນວກິນເນາະ. ເອົາ ນ້ອງພອຍຊິເຮັດເມນູຫຍັງ ຈັ່ງພາກັນວ່າກັນທ່ານຜູ້ຊົມ. ແກງເຫັດ ແກງເຫັດເນາະ. ແກງເຫັດບົດ. ແມ່ນ ເຫັດດິນ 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 ເຫັດບົດ. ເອົາເຫັດບົດຫັ້ນລະ ເຫັດຂາວ ເຫັດບົດ. ກະເທີນເຮົາຊື້ເຫັດບົດແລ້ວເນາະ. ຊື້ໃຫ້ລາວກໍໄປຊື້ຕໍ່ອີກ. ດຽວພວກອ້າຍຊິອອກຕາມໄປ. ຕາມຫຼັງ ຕາມຫຼັງ ອອກໄປຕາມຫຼັງ. ໄປຖ້າຢູ່ພຸ້ນ ຮ້ານຢູ່ ຖ້າຢູ່ພຸ້ນເດີ. ອັນນ່າ ດຽວ ເຊົາແລ້ວ ອັນຂາຍເຄື່ອງນະ. ໂດຍ. ເມືອແລ້ວ ຈັກໜ້ອຍໄປກິນເຂົ້ານຳກັນເດີ ໄປຫຼິ້ນນຳ. ຢູ່ໃສ? ຢູ່ເຮືອນນ້ອງພອຍ. ອໍ ໄປຫຼິ້ນນຳກັນເດີ. ໂດຍ ໂດຍ ໂດຍ. ວ່າງຢູ່ຕິ? ຢ້ານສົ່ງກະຄືຊິບໍ່ວ່າງ ເພາະວ່າຂ້ອຍຊິອອກໄປມະຫາໄຊຢູ່. ຊິໄປເອົາຫຍັງ? ໄປຊື້ເຄື່ອງ. ໂອ້ ແນະນຳໂຕກ່ອນໜຶ່ງ ຊື່ໃດເກາະ? ຊື່ລຳ. ນ້ອງລຳເນາະ ສາວບ້ານຫຍັງເກາະ? ບ້ານນາດີ. ບ້ານນາດີເດີທ່ານຜູ້ຊົມ. ໂອ້ຍ ສວຍ ໜ້າຮັກ ໜ້າຮັກ. ເພື່ອນກັນ. ຕາມນ້ອງພອຍມານະ. ຕາມນ້ອງພອຍເພິ່ນມາຊື້ຂອງຢູ່ຂອງກິນ. ໂອ້ ມີແຕ່ເຄື່ອງຂອງຂາຍ. ມີບໍ່ເຫັດບົດ? ເຫັດນີ້ບໍ່ເຄີຍກິນຈັກເທື່ອເດ້ ເຫັດນີ້ນະ. ແຊບບໍ່? ບໍ່ ອ້າຍບໍ່ເຄີຍກິນຈັກເທື່ອເດ້. ເຂົາເອີ້ນເຫັດຫຍັງ ນ້ອງພອຍ? ເຂົາເອີ້ນເຫັດຫຍັງລະ? ອັນນີ້ຫວາ? ເຫັດດິນ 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 ເຫັດນ້ຳໝາກ ເຫັດນ້ຳໝາກ ເຫັດດິນ ເຫັດນ້ຳໝາກ. ບໍ່ເຄີຍກິນຈັກເທື່ອເລີຍ. ບໍ່ເຄີຍກິນໃດ ວ່າຕາມຄວາມຈິງ. ພໍບໍ່ ກ່ອງດຽວ? ເອົາແລ້ວໄໝ? ແມ່ນລະ ເອົາ ເອົາໂລດ ເອົາໂລດ ດຽວພວກອ້າຍຈ່າຍ. ບັງເອີນມື້ນີ້ພັດນ້ອງພອຍບໍ່ໄດ້ມາຂາຍເນາະ. ປົກກະຕິນ້ອງພອຍເພິ່ນຂາຍຢູ່ນີ້ແຫຼະ ຕະຫຼາດນີ້ແຫຼະ ແຕ່ວ່າມື້ນີ້ເພິ່ນບໍ່ໄດ້ມາ ບໍ່ໄດ້ມາ ເພິ່ນກໍມາຊື້ໃຫ້ທີມງານເຮົາກິນ. ຮະ? ສອງຖາດກໍພໍແລ້ວ. ເອົາໂຕ ແລ້ວແຕ່ນ້ອງເດີເນາະ ນ້ອງວ່າພໍກໍພໍ. ບາດນີ້ອັນນັ້ນມັນມີ ເຮົາໄດ້ໃສ່ຫຍັງແດ່? ມີເຄື່ອງປຸງມັນຫັ້ນນະ ໝາຍເຖິງວ່າພວກ ໃສ່ຜັກໃສ່ຫຍັງບໍ່? ໄດ້ໃສ່ຜັກຫຍັງ? ໃສ່ຫຍັງ? ຜັກໄສ່ ໃສ່ ມີບໍ່ຢູ່ນີ້ ມີຂາຍບໍ່? ບໍ່ມີ ຜູ້ມັກໃສ່ຜັກໄສ່. ຜູ້ມັກກໍໃສ່ ແລ້ວແຕ່ນ້ອງເດ້. ໂຕນີ້ ໂຕແກງເຫັດນີ້ວ່າມີຫຍັງແດ່ ເຮົາຕ້ອງໃສ່. ວ່າບໍ່ເຄີຍກິນເດ້ ກິນມື້ນີ້ແຫຼະ. ເບິດແລ້ວເນາະ. ເພິ່ນວ່າເບິດແລ້ວ. ຈ່າຍຄ່າເຫັດໃຫ້ກັບນ້ອງພອຍກ່ອນທ່ານຜູ້ຊົມ. ກ່ອງເທົ່າໃດເກາະ? ຮະ? ກ່ອງເທົ່າໃດ? ກ່ອງ 20 ກ່ອງ 20 ພັນ. ເຫັດນີ້ກ່ອງ 20,000 ກີບທ່ານຜູ້ຊົມ 20,000 ກີບ. ເຫັດດິນ ເຫັດຫຍັງບຸ ເຫັດໝາກເພິ່ນວ່າ ເຫັດນ້ຳໝາກ. ບ່າວຈ້ອຍບໍ່ເຄີຍກິນຈັກເທື່ອ ນີ້ຄັ້ງແລກໃນຊີວິດແລ້ວນີ້. ອັນນີ້ຕະຫຼາດບ້ານນາດີ ທາງແວ່ບ້ານນາດີທ່ານຜູ້ຊົມ. ຕະຫຼາດຂອງສົດເລີຍ ມີເຫັດ ມີປູ ມີໝາກໄມ້ ມີຫອຍ ມີທຸກຢ່າງ. ນີ້ມີກະປູແດງພ້ອມທ່ານຜູ້ຊົມ. ໂອ້ ປາບັກໃຫຍ່ ປູແດງ. ຂອງແຕ່ລະຢ່າງນີ້ມັນໄປຫາມາບໍ່ ຫຼືໄປຮັບຊື້ມາຂາຍ? ໄປຫາ ບໍ່ເຄີຍຊື້. ໂອ້ ໄປຫາມາເອງເລີຍ. ແມ່ນແຫຼະ. ຂອງຈາກໝູ່ບ້ານ. ໂອ້ ຢ້ານວ່າໄປຮັບຈາກແມ່ຄ້າມານະ. ໄປຫາເອງ ຫາເອງ. ເຈົ້າ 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 ເຈົ້າ. ປູກເອງ ປູກເອງ. ປູກແລ້ວ ໄປຫາຕາມທົ່ງຕາມປ່າ. ໄປຫາທຳມະຊາດນີ້. ຫາທຳມະຊາດ ປູປານານ້ຳ ມີຫອຍ ມີທຸກຢ່າງ ມີໜໍ່ໄມ້ ມີກະປູແດງ. ສະອອນກະປູແດງນີ້ຫຼາຍເລີຍ. ປູແດງ ໜໍ່ນາງດິນ ໜໍ່ໄມ້ຜາ ຊື້ໜໍ່ໄມ້ສັງຂາເດ້ ໜໍ່ໄມ້ສັງຂານີ້ ໜໍ່ໄມ້ໄຜ່ ຊື້ໜໍ່ໄມ້ໄຜ່ ໜໍ່ໄມ້ຜາ ກະປູແດງ. ບ້ານນ້ອງເພິ່ນມາຂາຍໜໍ່ໄມ້ ໄປທີມງານເຮົາ ໄປ ໜໍ່ໄມ້ ໜໍ່ນາງດິນ. ເບິ່ງ ລົດເຂົາມາຈອດຊື້ຂາຍທ່ານຜູ້ຊົມ ມາຈອດຊື້ຕາມແຄມທາງເນາະ. ອຸດົມສົມບູນເດ້ບ້ານເພິ່ນທ່ານຜູ້ຊົມ. ເອົາ ເຮົາໄປກ່ອນ ນ້ອງພອຍເພິ່ນເຂົ້າໄປກ່ອນແຫຼະ. ມາຮອດເຮືອນນ້ອງພອຍກໍຈັດການເລີຍເດ້ທ່ານຜູ້ຊົມ. ເຮັດນ້ຳໝາກເພິ່ນວ່າ. ຫຼືເຂົາເອີ້ນເຫັດແກ້ມແດງນັ້ນບໍ່ເນາະ ທາງເມືອງໄທເອີ້ນເຫັດນະ. ເຫັດດິນ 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 ຫຼືວ່າເຫັດນ້ຳໝາກເພິ່ນວ່າ. ຊິແກງບໍ່ນີ້? ແມ່ນ ຊິແກງ. ແກງ. ໂອ້ ຫຼາຍເນາະ ເຫັດເນາະ ທາງນີ້ເນາະ. ບໍ່ໄດ້ກິນ. ໜໍ່ໄມ້ກໍຫຼາຍ ກົບຂຽດ ກະປູແດງເນາະ ຫຼາຍເນາະ. ຫຼາຍກະປູແດງ. ປູແດງຫຼາຍແຮງເລີຍ ປູແດງ. ເຂົາເຈົ້າເພິ່ນໄປຈົກເອົາບໍ່ ຫຼືວ່າເພິ່ນຂຸດເອົາ? ໄປກ້ານ. ໂອ້ ມັນອອກກາງຄືນເນາະ. ບ້ານໆເຮົາລະໄປຈົກເອົາ. ຈົກໃຫ້ໄດ້ ຂຸດຢູ່ກະທຶກດຶກໜອງ. ບໍ່ແລ້ວ ຍາມນ້ຳຝົນນີ້ມັນຕື້ນເດ້. ໂອ້ ມັນຂຶ້ນມາໄດ້ເນາະ. ແມ່ນ. ຜູ້ບາງຄົນເຂົາເຈົ້າກໍເອົາມືຈົກເອົາ ແຮງໄວ ຄັນຜູ້ຈົກເປັນນະ ໄວເດ້ ແຕ່ມັນໜີບມືເດ້ ຄັນຜູ້ບໍ່ເປັນ. ເຮົາໄປຈົກເທື່ອໜຶ່ງໜີບມືເລືອດອອກຢ່າເລີຍ. ເຫັດປວກບໍ່ໄດ້ອອກບໍ່ເນາະ? ເຫັດປວກ ເຂົາຫາໄດ້ກໍຢ່າງໜຶ່ງ. ໂອ້ ແລ້ວຂາຍເບິດລະ. ຍັງບໍ່ຮອດຍາມມັນບໍ່? ແມ່ນ. ມັນກໍອອກຢູ່ຕະຫຼອດເນາະ ອອກເລື້ອຍໆ ແຕ່ຍັງບໍ່ຫຼາຍປີນີ້ເນາະ. ເບິ່ງເນາະ ອັນນີ້ເຫັດດິນເນາະທ່ານຜູ້ຊົມ. ເຫັດດິນ ເຫັດດິນ. ນ້ອງພອຍເພິ່ນຊິແກງ ນ້ອງໃຫຍ່ກໍຂີ້ອາຍຂະໜາດເນາະ. ນ້ອງໃຫຍ່ ນ້ອງໃຫຍ່ນີ້ເນາະ ປິ່ນຫຼັງໃສ່ເລີຍເນາະ. ເປັນນ້ອງສາວບໍ່? ໝູ່ ເປັນໝູ່ບໍ່ ຫຼືວ່າໃດ? ເປັນນ້ອງສາວ. ນ້ອງສາວ ລູກນ້າບ່າວ. ລູກນ້າບ່າວ. ນ້າບ່າວເພິ່ນ. ຕ້ອງ ລູກອ້າຍລູກນ້ອງ. ຕ້ອງໃຫ້ໄດ້ສ່ຳນ້ອງພອຍໄດ໋ ຄັນຊັ້ນບໍ່ມີ FC ໄດ໋. ອະນາຄົດ. FC ຮັກແພງລະ ໂອ້ຍ ເຮັດຫຍັງກໍສະບາຍ. ແກງກິນດຸຢູ່ບໍ່ນ້ອງ? ດຸ. ປົກກະຕິຢູ່ເຮືອນຜູ້ໃດເຮັດກິນ? ນ້ອງພອຍ. ໂອ້ ເປັນສາວ ສາວສວຍແຖມເຮັດກິນເປັນອີກເນາະ. ເບິ່ງບາດນີ້ບ່າວຈ່ອຍຊິລອງ ແຕ່ວ່າບໍ່ຮູ້ວ່າຊິຖືກປາກຫຼືບໍ່. ຖືກ ຍັດເຂົ້າໄປ ບໍ່ໄປໃສດອກ. ແຕ່ຖາມວ່າແຊບບໍ່ຫຼືບໍ່ ກໍຢ່າລືມແປ້ງນົວ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ອັນນີ້ສະໂລແກນຊ່ອງເຮົາເດີ. ແປ້ງນົວຍັດໃສ່ຈັກຖົງໜຶ່ງ. ແຊບຢູ່ຫັ້ນນະ. ນ້ອງພອຍຍັງຮຽນຢູ່ບໍ່ນ້ອງພອຍ? ບໍ່. ອອກແລ້ວ? ອອກແລ້ວ. 15 ແລ້ວບໍ່ນ້ອງພອຍນີ້? ແມ່ນ. ອອກໂຮງຮຽນຄາຫ້ອງໃດ? ໄດ້ໃບປະກາດຫ້ອງ ປ.5. ປ.5. ແມ່ນ. ໂອ້ ຄັນຮຽນນີ້ຫ້ອງໃດແລ້ວນີ້? ມ.4. ມ.4 ຄັບ. ມ.4 ແລ້ວ ຄັນຮຽນນະ. ຄັນບໍ່ຮຽນ ສະແດງວ່າ ປ.5 ນີ້ອ່ານອອກຂຽນເປັນຢູ່ເນາະ. ອອກມາເຮັດວຽກເຮືອນຊ່ວຍພໍ່ແມ່ເນາະ. ໃກ້ຊິດຳນາແລ້ວບໍ່ນີ້? ອີກປະມານຈັກ 2-3 ອາທິດ. 2-3 ອາທິດ. ໂອ້ ຖ່າຍຕອນນ້ອງພອຍດຳນາຄືຊິຄັກ. ເຮືອນຄົວ ເຮືອນຄົວນ້ອງພອຍເດ້ທ່ານຜູ້ຊົມ. ບໍ່ເປັນຫຍັງລະ ລຽວໆເລີຍເຮົາ. ອ້າຍແຮ່ງມັກດິບໆແບບນີ້ແຫຼະ. ໂອ້ ຍັງລ້າງຢູ່. ນ້ອງພອຍ ນ້ອງພອຍ ອັນນີ້ເຮືອນເຈົ້າເລີຍແມ່ນບໍ່? ເຮືອນຫຼັງນັ້ນ ຫຼັງ ເອີນະ. ອັນນັ້ນເຮືອນພໍ່ເຖົ້າ. ເຮືອນພໍ່ເຖົ້າ. ໂດຍ ດຽວຈະຣີວິວເຮືອນຊານນ້ອງໃຫ້ເບິ່ງເດີທ່ານຜູ້ຊົມເດີ. ເພາະວ່າເປັນຄັ້ງແລກທີ່ເຮົາມາເຮືອນນ້ອງພອຍ ເພາະວ່າເຮົາເອງກໍເປັນ FC ນ້ອງເພິ່ນຫັ້ນລະເນາະ. ບ້ານນ້ອງພອຍເດີທ່ານຜູ້ຊົມເນາະ ຫຼືວ່າເຮືອນນ້ອງພອຍເນາະ ຈະປະມານນີ້. ເສົາເຮືອນເພິ່ນກໍເນາະທ່ານຜູ້ຊົມ ເສົາບັກໃຫຍ່ເນາະ ເສົາເຮືອນລາວ. ໂອ້ ຄັນໄດຂຶ້ນກັນທ່ານຜູ້ຊົມ ແຕ່ລະເສົາເຮືອນລາວ. ໃຫຍ່ເນາະທ່ານຜູ້ຊົມ ແຕ່ວ່າເຂົາບໍ່ໄດ້ຊອຍເປັນຫຼ່ຽມ ເປັນຫຍັງ ປາດເປັນຫຼ່ຽມໜ້າຈະງາມກວ່ານີ້. ເພິ່ນເອົາແບບກົມໆແບບນີ້ເລີຍ. ທາງນັ້ນກໍຫ້ອງນ້ຳເພິ່ນທ່ານຜູ້ຊົມ ຫ້ອງນ້ຳເຮືອນນ້ອງພອຍ. ນ້ອງພອຍນີ້ກໍບໍ່ ຈະວ່າໜ້າຈະຍັງຢູ່ໃນບໍ່ສົມບູນໃນຄອບຄົວລາວກໍເນາະ. ໃນເຮືອນຄົວເພິ່ນ ນ້ອງໃຫຍ່ຮຽນຢູ່ຫ້ອງໃດລະ? ມ.4. ຮຽນລຸ້ນດຽວກັບເອື້ອຍ. ໂອ້ ຮຽນລຸ້ນດຽວກັນ. ແມ່ນ. ແຕ່ວ່າ ແຕ່ວ່າອັນນີ້ອອກ ທາງນັ້ນອອກກ່ອນ ທາງນີ້ຮຽນຕໍ່. ຍັງເສັງແລ້ວບໍ່? ຍັງ. ຍັງອີກຈັກອັນມື້ເຊິ່ງ? ປະມານ 2 ທິດ. ໂອ້ ຢູ່ດົນອີ່ຫຼີເນາະ ສະແດງວ່າດຳນາພຸ້ນແຫຼະນີ້ເດ້. ພໍດີຊ່ວງເຂົາດຳນານີ້ ນ້ອງເພິ່ນມີການສອບເສັງເນາະ ປະມານນັ້ນແຫຼະ 2 ທິດ ທ່ານຜູ້ຊົມ. ຈົບ ມ.4 ນີ້ຮຽນຕໍ່ບໍ່? ແຜນການນີ້ຮຽນຕໍ່ ມ.5 ບໍ່? ບາງທີກໍຮຽນ. ເອົ້າ ໃຈກໍຢາກຫາເງິນ. ເຈົ້າຊິຫາເງິນຢູ່ໃສຊະ? ຄັນ ວຽງ. ໄປທຳງານຢູ່ວຽງ? ໂດຍ. ໂອ້ ໄຫວບໍ່ໄປທຳງານ? ຈັກປີແລ້ວຊະຕອນນີ້ກະ? 15. 15 ປີ ຢ່າງໜ້ອຍກໍ 18 ປີພຸ້ນລະ. 15 ປີກໍໄປໄດ້ຢູ່ດອກ. ຄິດວ່າໄປທຳງານຫຍັງ? ນ້ອງຄິດວ່າໄປທຳງານຫຍັງ? ວຽກບ້ານ. ວຽກບ້ານ ງານໜັກເຕີບ ວຽກບ້ານນີ້ກະ. ຄັນບໍ່ມີຫຍັງ ບໍ່ມີພາລະໃນຄອບຄົວນີ້ ຮຽນຕໍ່ດີທີ່ສຸດ. ຮຽນກ່ອນ 15 ພໍດີຈົບ ມ.7 ພໍດີ 18 19 ປີ ພໍດີງາມເລີຍ. ເອົາຜົວກ່ອນນະ. ຢ່າຟ້າວຕົວະ ຍັງຮຽນ ຍັງນ້ອຍຢູ່ ຕັ້ງໃຈຮຽນກ່ອນລະ. ນີ້ນ້ອງໃຫຍ່ເນາະ ເປັນຍາດຂອງນ້ອງພອຍ. ຍອດມະຂາມເນາະ ໃບມະຂາມ. ໃບມະຂາມ. ໃບມະຂາມອ່ອນ. ໃສ່ຕົ້ມອຶ່ງພຸ້ນແຫຼະເນາະ ມັນຈັ່ງແຊບ. ບ້ານນ້ອງພອຍບໍ່ມີຕົ້ມອຶ່ງ. ບໍ່ມີບໍ່? ປີນີ້ໄດ້ກິນແລ້ວບໍ່? ບໍ່ມີອຶ່ງເນາະ ບ້ານເນາະ. ແນ່ ບໍ່ໄດ້ກິນຕົ້ມອຶ່ງຊ້ຳ. ນີ້ເດ້ ໂຕໜຶ່ງນີ້ຢືນຂ້າງ ໆ. ອັນນີ້ມັນຂຽດແລ້ວ ຂຽດກະຕັນ. ຂຽດນ້ຳປາ. ຕອນນີ້ຮອດຂັ້ນໃດແລ້ວຕອນນີ້ ເຫັດເຮົານີ້? ມັນຟົດພຸ້ນບໍ່ ຈັ່ງໃສ່ນະ? ແມ່ນ ມັນຟົດ ແຕ່ວ່າໃບມະຂາມຕ້ອງໃສ່ກ່ອນ. ມະຂາມໃສ່ເລີຍ. ໂອ້ ເພິ່ນເຮັດກິນປະຈຳຢູ່ໃນເຮືອນ. ເຮັດບໍ່ຖືກສູດກໍກິນບໍ່ໄດ້ໃດ໋. ມີແຕ່ຂຸດອັນນັ້ນເອົາໄວ້ ຂຸດຂຸມໄວ້ອັນນັ້ນເດ້ ແມ່ນຝັງໃດ໋ ຂຸດຂຸມໄວ້ໃຫ້ດິນມັນດູດອອກເດ້. ເຊື່ອໃຈນ້ອງພອຍແລ້ວ ນ້ອງພອຍເຮັດກິນປະຈຳ. ເຊື່ອໃຈ. ເຫັດບົດເດ້ ບໍ່ໄດ້ໃສ່ບໍ່? ບໍ່ມີເຫັດບົດ. ຊື້ມາຢູ່. ມັນປົນກັນຄົນລະເລື່ອງເນາະ. ແກງປົນກັນກໍໄດ້. ໂອ້ ເອົາໄປແລ້ວ. ເຫັດບົດທີ່ເຮົາຊື້ນຳແມ່ຄ້າເພິ່ນກໍມາໃຫ້ນ້ອງພອຍເພິ່ນແກງເຂົ້ານຳກັນ. ແກງເຂົ້າໄດ້ເນາະ? ໄດ້. ເຫັດບົດກັບເຫັດດິນທີ່ອັນນ້ອງແກງນີ້ ເຫັດອັນໃດແຊບ? ແຊບເບີ 2. ແຊບເບີ 2 ເນາະ. ແມ່ນ. ກໍຊິລໍກິນຝີມືເພິ່ນ. ອັນນີ້ຂຽດ ອັນນີ້ ນອນ. ທາງນ້ອງໃຫຍ່ເພິ່ນປີ້ງຂຽດ. ນ້ອງໃຫຍ່ປິ່ນມາດູ. ໂອ້ ຈ້າມຂຽດ ປີ້ງຂຽດຢູ່ເນາະ. ລະວັງໄດ໋ ຂຽດມັນຫຼຸດອອກຊະໄດ໋. ຈັກປີແລ້ວນ້ອງໃຫຍ່ນີ້? ຟົດລະບໍ່? 15 ແລ້ວ. ໂອ້ ສ່ຳກັນນ້ອງພອຍນີ້. ຟົດຕາດໆແລ້ວ. ເຂົ້າ ມ.ໃດເລີຍ? ໂອ້ ບໍ່ໄດ້ນ້ອຍເລີຍ ມ.4 ແລ້ວເດ້ເພິ່ນ. ມັນຕົວນ້ອຍຊື່ໆເນາະ. ອາຍຸສ່ຳກັນກັບນ້ອງພອຍ. ແຕ່ເພິ່ນເປັນອັນລູກອ້າຍລູກນ້ອງກັບນ້ອງພອຍເນາະ. ລູກນ້ອງສາວ ແມ່ນ້ອງໃຫຍ່ຈະເປັນນ້ອງແມ່ນ້ອງພອຍ. ເປັນລົມແທ້ໆ ເປົ່າດູໆນີ້. ໃສ່ເຄື່ອງປຸງຫຍັງແຫຼະເນາະ? ໃສ່ຮຽບຮ້ອຍແລ້ວ. ໃສ່ມາແລ້ວ ເກືອ ແປ້ງນົວ ປາແດກ. ແມ່ນ. ໂອ້ ລໍຖ້າມັນຟົດແລ້ວຊິ. ແປ້ງນົວໃສ່ຫຼາຍຢູ່ບໍ່? ໃສ່ຫຼາຍແຊບຫຼາຍ. ແມ່ນແຫຼະ ສະໂລແກນຂອງອ້າຍແຫຼະ ໃສ່ຫຼາຍແຊບຫຼາຍນີ້ ໃສ່ໜ້ອຍແຊບໜ້ອຍເນາະ. ເຮືອນຄົວນ້ອງພອຍພຸ້ນແຫຼະທ່ານຜູ້ຊົມ ເຮັດ ກຳລັງປຸງແຕ່ງແກງເຫັດຢູ່. ເອົາ ລໍຖ້າກິນນະເຮົາບັດນີ້. ຍິ້ມແດ່ນ້ອງ ນ້ອງໃຫຍ່ຍິ້ມແດ່. ຮອດຂັ້ນໃດແລ້ວປີ້ງຂຽດເຮົານີ້? ກິນເຂົ້ານຳກັນເດີ. ລົມຜູ້ບ່າວແລ້ວບໍ່ ຫຼືຍັງ? ຍັງເນາະ. ຢ້ານວ່າ ມ.4 ມ.5 ແລ້ວຜູ້ບ່າວຕິດກົ້ນແລ້ວບໍ່ໄດ້ເດ້ເນາະ. ອີ່ແມ່ຮ້າຍເດ້ເນາະຫຼານເນາະ. ຄິດວ່າເສັງນີ້ຊິໄດ້ທີໜຶ່ງຢູ່ບໍ່? ເອົາຂຶ້ນຫ້ອງກໍພໍເນາະ. ກະວ່າໄດ້ຂຶ້ນບໍ່? ປະມານທີ 10 ພຸ້ນແຫຼະ. ໂອ້ ຕິດທັອບ 10 ບໍ່? ເອົາຕິດໜຶ່ງໃນ 10 ນີ້ກໍຖືວ່າໂອເຄໄດ໋. ທີ 9 ທີ 8 ໃຫ້ເລກຕົວດຽວກໍໂອເຄຢູ່. ຊິເອົາເກືອບຕົກຫຼືເກືອບໄດ້? ຊິເອົາເກືອບຕົກຫຼືເກືອບຂຶ້ນ? ຂຶ້ນ. ເອົາເກືອບຂຶ້ນບໍ່? ເອີ ຕາຍແລ້ວ. ແລ້ວ ນ້ອງໃຫຍ່ ທ່ານຜູ້ຊົມ ບ້ານນາດີ ແຂວງຄຳມ່ວນ. ເອື້ອຍເພິ່ນມາຊ່ອຍເດ້ບັດນີ້ເດ້. ວ່າໄວ້ແລ້ວພີ່ຂຽນມາເລີຍເນາະ. ບ້ານນ້ອງເອີ້ນຂຽດຫຍັງນີ້ນະ? ຂຽດ ຂຽດຫຍັງ? ນາ. ຂຽດນາ. ບ້ານເຮົາເອີ້ນຂຽດໂມ້. ຂຽດໂມ້. ບັດກົບເດ້ ບ້ານເຈົ້າເອີ້ນກົບຫຍັງ? ກົບຄືກັນບໍ່? ແມ່ນ ກົບ. ບັດພາສາບລູເດ້ຊະ? ຂຽດ. ເກີບ ກົວເກີບ. ຮະ? ກົວເກີບ. ເກີບ. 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 ກວດ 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 ກວດເອົາເກີບ. ກວດ ອາແລນກະມໍ ຈັກຫົວຢູ່. ອາຣຽງຕະແລນກະມໍບໍ່? ອາຣຽງກະມໍ ຮູ້ຢູ່ບໍ່? ອາຣຽງກະມໍ. ອາຣຽງຮູ້ຢູ່ບໍ່? ອາຣຽງ ຮູ້ ອາຣຽງ ແມ່ນຫຍັງ? ກະປູ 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 ກະປູເດືອນບໍ່? ປີ້ງຂຽດ. ໂອ້ ຂຽດແມ່ໄຂ່ຍຳນີ້ເນາະ. ຂຽດແມ່ໄຂ່ ຄ້າຍໆກັນຢູ່ເດ້ ຫຼາຍຄຳສັບ ພາສາບລູທາງນັ້ນກັບທາງນີ້ຄ້າຍໆກັນຢູ່ ດຽວກັນທັງນັ້ນ. ແຕ່ເວົ້າສຳນຽງເວົ້າກໍຢາກຕ່າງໆແດ່. ພໍແຕ່ໃຕ້ເໜືອແບບນັ້ນແຫຼະ. ຢາກຊິແມ່ນແນວນັ້ນແຫຼະ ຄົນວຽງຈັນບໍ່ ຄົນປາກເຊເນາະ. ເອີ ສຳນຽງຢາກຕ່າງໆແນວນັ້ນ. ມັນໃຫຍ່ແລ້ວວ່າໄດ໋ ໂຕໃຫຍ່ນະ ປູດບໍ່? ປູດ ປູດ ຄືກັນ. ນ້ອຍເດ້ຊະ? ທາງເຮົາເອີ້ນແກັດ ເອີ້ນແກັດ. ພາສາບໍ່ຄືກັນ. ປູດແກັດ ກຶ້ຍກໍແມ່ນ ກຶ້ຍກໍຖືກຄືກັນ. ນີ້ພາກັນໂຊເລພາສາເດ້ບັດນີ້ທ່ານຜູ້ຊົມ. ຮານ້ອຍນີ້ນັ່ງເວົ້າກັນນີ້ຊິລົມແຕ່ພາສາບລູເດ້ບັດນີ້ເນາະ. ທ່ານຜູ້ຊົມ ຕອນນີ້ເຮົາ ຊ່ວງທີ່ເຮົາລໍຖ້ານ້ອງພອຍເພິ່ນເຮັດຢູ່ເຮັດກິນກະມີອ້າຍໃຫຍ່ເຮົາລົງມາຫາທ່ານຜູ້ຊົມ. ໂອ້ ຜູ້ໃດເນາະ? ໂອ້ຍ ບໍ່ທັນສ່ຳນັ້ນເລີຍ. ບໍ່ທັນລະ. ເອີ ທັນລະ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ເມືອງມະຫາໄຊ. ຍັງບໍ່ຮອດນາກາຍເນາະ? ຍັງ ຍັງ ຍັງ. ໃກ້ແລ້ວບໍ່? ຕ້ອງຮອດນາກາຍເດ້. ຕ້ອງຮອດເນາະ. ອີກ 50 ກິໂລ. ໂອ້ ໄກເຕີບເນາະ ໄກເຕີບ. ອີກ 50 ກິໂລ. ປະມານຊົ່ວໂມງໜຶ່ງເນາະ ຂັບມໍໄຊເນາະ. ໜ້າຈະຊົ່ວໂມງໜຶ່ງ. ປາດ ບໍ່ຄິດວ່າຊິມາຮອດພີ້ເດ້ ລໍຖ້າມາເປັນປີລະ. ລົມພັດລົມເພ ລົມພັດລົມເພ. ໄດ້ຂ່າວວ່າມາເທື່ອໜຶ່ງວ່າ ແຕ່ວ່າເຮົາບໍ່ຢູ່ ຄັນເຮົາຢູ່ນີ້ບໍ່ແວ່ເຮົາແລ້ວແມ່ນຢາກຊອດແທ້ໆ. ມາທຸລະ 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 ອັນນັ້ນມາທຸລະ ມາກັບຈິດອາສາ. ແລ້ວ ແຕ່ວົນວຽນ ງວດນີ້ນີ້ຖືວ່າຕັ້ງໃຈມາຫາເລີຍ. ແມ່ນໆ ຕັ້ງໃຈລົງມາເລີຍງວດນີ້. ຄັນຊັ້ນແລ້ວກໍຊິຕັ້ງໃຈພາໄປ. ຊິໃຫ້ບ່າວຕຽງຄຳນີ້ພາເລາະທາງຖິ່ນນາກາຍເນາະ. ແມ່ນໆ ເຮົາກໍຍັງບໍ່ໄດ້ເຄີຍຂຶ້ນໄປຈັກເທື່ອຖິ່ນນາກາຍນີ້. ຢາກຮູ້ຈັກວ່າວິຖີຊີວິດຂອງຊາວນາກາຍເພິ່ນຫາຢູ່ຫາກິນແບບໃດເນາະ. ຊົນເຜົ່າເປັນຈັ່ງໃດເນາະ. ຊົນເຜົ່າເປັນແບບໃດ ເພື່ອໄປນຳໄປເຜີຍແຜ່ສູ່ພີ່ນ້ອງເພິ່ນຮັບຊົມຮັບເບິ່ງນຳກັນອີກເນາະ. ອີກມຸມໜຶ່ງຂອງອັນບ່າວຈ່ອຍນຳສະເໜີວ່າຊັ້ນຊະເນາະ. ກະມີຄົນໜຶ່ງເຄີຍໄປນຳເຮົາ ໂອ້ ເກືອບຫຼາບ. ໂອ້ ຢ່າເອົາໂຫດໄດ໋ ຢ່າເອົາໂຫດຫຼາຍໄດ໋ ເອົາເບົາໆເອົາ. ເກືອບຫຼາບ ມັນບໍ່ແມ່ນຫຼາບແນວໃດ ບໍ່ແມ່ນໂຫດ. ໂອ້ ເພິ່ນຖາມວ່າ ໄອ້ຕຽງ ໄປນາກາຍນີ້ໃຊ້ງົບປະມານເທົ່າໃດ? ບອກເພິ່ນແລ້ວວ່າລ້ານກີບພໍ. ອໍ ພໍແຕ່ຮອດບ້ານເຂົາ ພໍແຕ່ຮອດບ້ານເຂົາເບິດ. ຄ່າເຮືອກໍໄດ້ຕິດໜີ້ມາ. ໄປເລິກເນາະ ເກືອບຫຼາບ ແຕ່ວ່າເພິ່ນກໍຊິປັບຕົວໄດ້ແລ້ວແຫຼະ. ໂອ້ ໄປນຳບ່າວຕຽງບໍ່ໃຫ້ຍ່າງ ບໍ່ໃຫ້ຂີ່ລົດອີກ. ຂີ່ເຮືອ ຂີ່ແຕ່ເຮືອຢ່າງດຽວ. ໂອ້ຍ ຕາຍແລ້ວເນາະ. ໄປລອງສຳຜັດເບິ່ງເນາະ. ໂອເຄ ໂອເຄ ໄປ ຮອດຍອດນ້ຳເທີນເລີຍ. ໂອ້ ຊ່ວງໜ້າຝົນນີ້ນ້ຳກໍໂອເຄຢູ່ໄດ໋. ເອົາ ດຽວເຮົາໄປກິນເຂົ້າກ່ອນ ໄປ. ໂດຍ ນ້ອງເພິ່ນແຕ່ງມາແລ້ວ. ນີ້ ທາງພີ້ກໍເນາະ ເຄີຍຫຍັງເກາະ ເຄີຍລາວເດ້ເນາະ ບໍ່ແມ່ນເຄີຍໄທເດ້ເນາະ. ສະຫວັດດີຄັບ ບ່າວຕ້ອມເນາະ ບ່າວຕ້ອມ ຄັນເມືອມະຫາໄຊກໍຢ່າລືມແວ່ບ້ານນາດີເດີ. ເພິ່ນເປັນເຄີຍບ້ານນາດີ. ບ່າວຕ້ອມນີ້ກໍມາເປັນເຄີຍ ຈັກປີແລ້ວບ່າວຕ້ອມມາເປັນເຄີຍທາງພີ້? 3 ປີ 3 ປີເນາະ. ແຕ່ວ່າຄັນມາຢູ່ອີ່ຫຼີນະ ປີນີ້ເຕັມໂຕ. ຖືວ່າມາເປັນເຄີຍຢູ່ໃນບ້ານເຕັມໂຕເລີຍເນາະ. ເຕັມໂຕ. ເປັນຈັ່ງໃດບັດ ແຕ່ງງານແລ້ວປີນີ້ເນາະ ປີກາຍ. ໂອ້ ເປັນໃດມາຢູ່ເປັນໃຊ້ຊີວິດໃນເມືອງລາວເຮົາ? ໂອ້ ສະບາຍ ສະບາຍເນາະ. ສຳລັບຄົນທີ່ບໍ່ທັນເຄີຍມາໃສ່ກະບໍ່ທັນຮູ້ ຖ້າໃຜເຄີຍມາໃສ່ລະອາດຈະຫຼົງໄຫຼ ຫຼົງໄຫຼເນາະ. ແມ່ນ ຖືວ່າພີ່ນ້ອງຊາວລາວເຮົາກະໂອເຄເນາະ. ແມ່ນ ປັບໂຕເຂົ້ານຳກັນໄດ້. ເປັນຫົວໜ້າເດັກແນວເລີຍແຫຼະ. ໂອ້ຍ ບໍ່ແມ່ນ ເປັນຫົວໜ້າຜູ້ບ່າວແນວແລ້ວຫັ້ນນະ. ຖືວ່າຊິວາງແຜນໃຊ້ຊີວິດຢູ່ນີ້ເລີຍເນາະ ຊ່ວງນີ້ເນາະ. ແມ່ນ ກະຊິໄດ້ຊິກັບໄປເຮັດວຽກແລ້ວ ເພາະວ່າ ໂອ້ ມັນຫຼາຍໆຢ່າງເລີຍ. ສົມມຸດວ່າສຳລັບຄົນທີ່ມັກທຳມະຊາດອະ ຢູ່ໄດ້ຢູ່ ແຕ່ຄັນຄົນໃດທີ່ວ່າມັກຄວາມສະດວກສະບາຍອະ ຢູ່ບໍ່ໄດ້ ຢູ່ບໍ່ໄດ້ເນາະ. ເອີ ຢູ່ບໍ່ໄດ້ດອກ. ຄັນຄົນໃດໜີຄວາມວຸ່ນວາຍນະ ເໝາະແມ່ນເລີຍ ຕອບໂຈດ. ແລ້ວສອງ ຢູ່ມະຫາໄຊຢູ່ແຖວນີ້ມັນກະບໍ່ໄກ ບໍ່ໄກຈາກຕົວເມືອງປານໃດ ບໍ່ໄກຈາກຕົວເມືອງ ແລ້ວກະເຮົາໄປເຈາະພາສປອດກະງ່າຍ ແຄ່ 30 ກວ່າກິໂລເນາະ. ໂອ້ ມາແມ່ນາງເອກ ໃຜຊິມັກທຳມະຊາດຢູ່ໄດ້ ກະຊິຢາກມາຢູ່ ນ້ອງໃຫຍ່ ກໍມາແລ້ວ ນ້ອງໃຫຍ່ນະ ທຳມະຊາດງາມ. ສອງ ຄວາມຝັນຂອງຄົນເຮົາກໍມີຄວາມຝັນເນາະ ກໍຄືຂ້ອຍເຄີຍໄປຢູ່ຈັງຫວັດຕາດແມ່ນບໍ່ ເຮົາເຫັນສວນຜົນລະໝາກລາກໄມ້ ເຮົາກໍຝັນວ່າຢາກຈະມີເດ້ ກໍເລີຍຕັດສິນໃຈມາຢູ່ນີ້ ມາເບິ່ງ ແບບມາສຶກສານະ ເວົ້າງ່າຍວ່າມາສຶກສາກ່ອນ. ໂດຍ ແລ້ວກໍຊິ ບໍ່ທັນໄດ້ລົງມືທຳດອກ ແຕ່ມີແຜນເນາະ ມີແຜນ ມີແຜນ ແຕ່ວ່າເຮົາກໍຕ້ອງເບິ່ງກ່ອນວ່າມັນຈະສຳເລັດບໍ່ສຳເລັດ ຊິຄືບໍ່ຄື ເພາະວ່າໂລກ ເທິງໂລກເທິງມະແລງຢູ່ນີ້ ມັນບໍ່ທັນມີຜູ້ໃດເຮັດ ເຮົາກໍເລີຍບໍ່ຊິໄປຖາມໃຜລະ. ໂລກແຕ່ລະໂລກຂອງສັດຕູພືດແຕ່ລະຢ່າງເຮົາກໍບໍ່ຮູ້ ເຮົາເລີຍຕ້ອງລົງມືເຮັດກ່ອນ. ໂດຍ ໂຄງການເພິ່ນຊິປູກເອົາກະເທິງຜາ ແຕ່ຢ່າງໜ້ອຍກະລົງມືກ່ອນ ລົງມືກ່ອນ ລອງເບິ່ງກ່ອນ ຕ້ອງລົງມືກ່ອນ ລອງກ່ອນຢ່າງສອງຕົ້ນກ່ອນ. ໂດຍ ເບິ່ງກ່ອນວ່າມັນຊິມີໂລກອີ່ຫຍັງ ຖືວ່າ ແຕ່ລະລະດູ. ບ່າວຕ້ອມເນາະ ບ່າວຕ້ອມ ບ່າວຕ້ອມສາວຈອຍ ທ່ານຜູ້ຊົມເນາະ ເຂີຍລາວເນາະ ບ່າວໄທສາວລາວເນາະ ນີ້ຖືວ່າຕຳນານລຽບຮ້ອຍເດ້ ເພິ່ນເປັນຕຳນານເນາະ ສຸກສົມຫວັງລຽບຮ້ອຍເນາະ ໃຊ້ຊີວິດກັນ ເປັນຕຳນານບັກຈອບລອຍ. ເພິ່ນກໍມີແຜນການໃຫຍ່ ທ່ານຜູ້ຊົມເນາະ ເອົາ ຊິປູກຫັ້ນປູກນີ້ ເອົາ ຊິປູກເງາະ ພັດທະນາຊຸມຊົນພ້ອມ. ໂອເຄ ໄປ ຮອດເວລາກິນເຂົ້າກິນນ້ຳແລ້ວບໍ່ນີ້? ເຖິງແລ້ວ. ໂອ້ ຂ້ອຍຖ້າເຈົ້າໄດ້ນີ້ໄດ໋ ອັນໃດ ເວົ້າໄປແລ້ວ. ນ້ອງພອຍ ເອີ້ນ FC ມາກິນເຂົ້ານຳແດ່. ມາກິນເຂົ້າ ແກງເຫັດຝີມືນ້ອງພອຍ. ນ້ອງໃຫຍ່ ເອີ້ນ FC ມາກິນເຂົ້າໜ່ອຍ ນ້ອງໃຫຍ່. ດຽວເວີຍ ເອົາແລ້ວ ໄມ່ຫຍັງມຶງ ໂອ້ຍ ລັກເສື່ອງຄຽດຕະປາດໄວ້ ເສັດເຮົາ ດຶງກັນໄປດຶງກັນມາຢູ່ເນາະ ວ່າມັນດຶງໄປບໍ່ຊັ້ນ ເອົາໄປກິນມື້ແລງນະ ເພິ່ນວ່າຊິເອົາໄປກິນກາງຄຽດ ເຈົ້າບໍ່ມາເຫັນກ່ອນລະ ແຕ່ວ່າ ອໍ ນີ້ ເບຣກໜ້າບໍ່ ໂອ້ ເບຣກໜ້າຄືບໍ່ມີ ໄປໃສບັດນີ້? ອັນນີ້ແມ່ນ້ອງພອຍເນາະແມ່ເນາະ. ສະບາຍດີແມ່. ສະບາຍດີ. ໂອ້ ແມ່ນ້ອງພອຍ ແມ່ນ້ອງພອຍເພິ່ນກະຢູ່ເຮືອນ ຊ່ວງນີ້ຍັງບໍ່ໄດ້ລົງນາເນາະແມ່ເນາະ. ຍັງ. ໂອ້ ມື້ນີ້ລູກກໍມາແຕ່ສະຫວັນນະເຂດພຸ້ນແຫຼະແມ່ ເຫັນຄລິບນ້ອງພອຍເພິ່ນແຕ່ດົນແລ້ວ ກໍເລີຍມາ ມື້ນີ້ມີໂອກາດ ແລ້ວກໍບັງເອີນເຮົາບໍ່ຄິດວ່າເປັນບ້ານເພິ່ນນີ້ ແລ້ວກໍບ່າວຕ້ອຍເພິ່ນວ່ານີ້ບ້ານນ້ອງພອຍເດ້ວ່າ ລອງແວ່ກ່ອນວ່າ ກໍເລີຍບໍ່ໄດ້ມີຫຍັງຕິດໄມ້ຕິດມື ມີແຕ່ຢູ່ຊື້ເຫັດໃນຕະຫຼາດນັ້ນ. ເປັນຫຍັງ. ໂດຍ ກະຊື້ເຫັດມາໃຫ້ນ້ອງພອຍເພິ່ນ ຊື້ເຫັດກັບຂຽດນາມາໃຫ້ນ້ອງພອຍເພິ່ນເຮັດຢູ່ເຮັດກິນ ກະໄດ້ກິນເຂົ້າກິນນ້ຳ ຖືວ່າອີ່ມແລ້ວ. ທາງລູກກະ ທາງບ່າວຈ້ອຍກະຂໍຂອບໃຈທາງນ້ອງພອຍ ແລ້ວກະແມ່ຫຼາຍໆເດີ ທີ່ເຮັດຢູ່ເຮັດກິນໃຫ້ກິນ. ຄລິບນີ້ກະຊິຂໍຈົບຄລິບໄວ້ສ່ຳນີ້ກ່ອນ ຝາກໄປຕິດຕາມຊ່ອງ ຝາກເຂົ້າໄປຕິດຕາມຊ່ອງນ້ອງພອຍສາວນາດີເດີ. ຕິດຕາມໃຫ້ທ່ານຜູ້ຊົມ ນ້ອງພອຍສາວນາດີ ໄດ້ຜູ້ຕິດຕາມຈັກຄົນລະບັດຕອນນີ້ນະ? 2000. ໂອ້ ຍັງແຕ່ຊົ່ວໂມງເນາະ. ແມ່ນ. ເອົາ ພະຍາຍາມລົງຄລິບຕະຫຼອດເດີ. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ. ສະບາຍດີ.